ກ່ອນອື່ນໝົດເນາະ ເຮົາຈະຕ້ອງມີບັນຊີ BCL One ກ່ອນເຈົ້າ, ສາມາດລັອກອິນຜ່ານແລັບທັອບ ຫຼື ມືຖືໄດ້ເຈົ້າ. ກົດເຂົ້າສູ່ລະບົບເຈົ້າ. ເມື່ອເຂົ້າສູ່ລະບົບໄດ້ແລ້ວ ເຮົາຈະເຫັນຢູ່ທາງລຸ່ມຊ້າຍມືແມ່ນສະໝັກ Mastercard ເຈົ້າ. ອ່ານເງື່ອນໄຂລາຍລະອຽດໃຫ້ຄັກແນ່ເຈົ້າ. ໂຕນີ້ຈະເປັນຄືບັດວີຊາເຈົ້າ, ເສຍ3% ໃນການຮູດຢູ່ເຄື່ອງ EDC ຫຼື ກົດເງິນສົດຈາກຕູ້ ATM. ຄ່າສະໝັກສະມາຊິກ 10 ໂດລາສຳລັບ Visual Prepaid. ສາມາດຕື່ມເງິນໃນວົງເງິນສູງສຸດແມ່ນບໍ່ກາຍ5,000 ໂດລາຕໍ່ມື້ເຈົ້າ. ຄ່າທຳນຽມໃນການຕື່ມເງິນແມ່ນ0.5 ໂດລາຕໍ່ເທື່ອເຈົ້າ. ເມື່ອອ່ານເງື່ອນໄຂລາຍລະອຽດຄັກແນ່ແລ້ວ, ເຮົາກໍກົດຍອມຮັບເງື່ອນໄຂໃນການອອກບັດ ແລ້ວກໍກົດຕໍ່ໄປ. ເລືອກບັນຊີຂອງທ່ານ. ຢືນຢັນ. ຕອບຄຳຖາມສາມຄຳຖາມທີ່ທ່ານເຄີຍຕັ້ງໄວ້. ຕອນນີ້ບັດຂອງທ່ານກໍພ້ອມໃຊ້ງານແລ້ວ. ກົດສຳເລັດແລ້ວ. ມັນຈະພາທ່ານມາຢູ່ໜ້າຫຼັກ ໃຫ້ເລືອກບັນຊີ Mastercard ເພື່ອເຂົ້າໄປຕື່ມເງິນ. ປ້ອນຈຳນວນເງິນທີ່ທ່ານຕ້ອງການຕື່ມ ແລ້ວກົດຕໍ່ໄປ. ສົມມຸດວ່າເຮົາຈະຕື່ມ100 ໂດລາ. ເລືອກບັນຊີ. ຕອບຄຳຖາມສາມຄຳຖາມອີກເທື່ອໜຶ່ງ. ກົດຂໍ້ມູນບັດເພື່ອເບິ່ງລາຍລະອຽດ. ຮອດຕອນນີ້ແລ້ວ ທ່ານກໍສາມາດນຳໃຊ້ບັດຂອງທ່ານໄດ້ເລີຍ.